ຕາມເວົ້າອີ່ຫຼີ ເຫັນບໍ່ພີ່ນ້ອງ ສັງກະສີປິວ ປິວລົງມານີ້. ມື້ວານນ້ອງສາຍຟ້າ ມື້ພາຍຸມານະ ປິວອອກຫົນທາງພຸ້ນ ພີ່ນ້ອງເອີຍເນາະ ສັງກະສີ. ຈັກຊິເຮັດຈັ່ງໃດເນາະ ພີ່ນ້ອງເນາະ. ດຽວລໍເບິ່ງທີມງານມາກ່ອນ ລໍບອບບີ້ຫຍັງມາກ່ອນ ຈັ່ງວ່າກັນ. ດຽວບ່າວນິວຊິໄປຮື້ເອົາສັງກະສີອອກມັນໝົດນະ ພີ່ນ້ອງເອີຍເນາະ. ຈັ່ງໃດກໍຢ່າແຫຼະ ຈັກໜ່ອຍເຮົາ ມັນບິນໄປຖືກລົດເພິ່ນແລ້ວ ເຮົາຊິໄດ້ຮັບຜິດຊອບຫັ້ນນະ. ດຽວຈັ່ງວ່າກັນເນາະ ພີ່ນ້ອງເນາະ ຖ້າທີມງານມາກ່ອນ. ຢ່າໄປຖິ້ມລົງໄຮ່ນາເດ້. ຖິ້ມໃສ? ຈັບເອົາອີກອັນໜຶ່ງຫະ ໄປຖິ້ມໃສ່ຫຼັກຮົ້ວພຸ້ນໄປ. ບຸນທະວີເດ້ຫຳ ໄປເຮືອນພໍ່ຊ່າງ. ໄປຫຍັງເຮືອນພໍ່ຊ່າງ? ໂອ້ ຫຼັກຮົ້ວຢາກກະໝຸ່ນເບິດເລີຍເນາະຫຳເນາະ. ຕັດຄໍກັບເຈົ້າເດ້ນີ້. ເຮົານີ້ເວີຍ ບ່ອນສູ່ຫຼັບບ່ອນນອນ. ໂອ້ ສາຍຟ້າເໝັນແທ້ນີ້. ເດ້ ໃສ່ເຂົ້າໄປ ເຂົ້າໄປ ຊິເບິ່ງ. ອໍ ໂທ້ ອ້າຍຢ້ານແຕ່ງູເດີບາດນີ້ເດີ. ອ້າຍບໍ່ກ້າມ້າງດອກ ອັນນີ້ອ້າຍຢ້ານງູເດ້ຫຳເອີຍ. ອໍ ໂຕ ພີ່ນ້ອງເອີຍ ອວຍໜ້າອວຍຕາມາເນາະ ພີ່ນ້ອງເນາະ ອວຍໜ້າອວຍຕາມາເຮືອນນ້ອງຊາຍເດີ ພີ່ນ້ອງເດີເນາະ. ເອົາ ພີ່ນ້ອງທັກທາຍສະບາຍດີເດີ ພີ່ນ້ອງທັກທາຍສະບາຍດີຢູ່ເຮືອນນ້ອງຊາຍຫຼ້າເນາະ ພີ່ນ້ອງເນາະ. ປາໂຕ ງູຫຍັງເດ້ນີ້ ພີ່ນ້ອງເອີຍເນາະ ງູບໍ່ເນາະ ພີ່ນ້ອງເນາະ. ອ້າວ ເຮືອນຫຼັງເກົ່າ ຕາມເວົ້າອີ່ຫຼີ ເຫັນບໍ່ພີ່ນ້ອງ ສັງກະສີປິວ ປິວລົງມານີ້. ມື້ວານນ້ອງສາຍຟ້າ ມື້ພາຍຸມານະ ປິວອອກຫົນທາງພຸ້ນ ພີ່ນ້ອງເອີຍເນາະ ສັງກະສີ. ຈັກຊິເຮັດຈັ່ງໃດເນາະ ພີ່ນ້ອງເນາະ. ດຽວລໍເບິ່ງທີມງານມາກ່ອນ ລໍບອບບີ້ຫຍັງມາກ່ອນ ຈັ່ງວ່າກັນ. ດຽວບ່າວນິວຊິໄປຮື້ເອົາສັງກະສີອອກມັນໝົດນະ ພີ່ນ້ອງເອີຍເນາະ. ຈັ່ງໃດກໍຢ່າແຫຼະ ຈັກໜ່ອຍເຮົາ ມັນບິນໄປຖືກລົດເພິ່ນແລ້ວ ເຮົາຊິໄດ້ຮັບຜິດຊອບຫັ້ນນະ. ດຽວຈັ່ງວ່າກັນເນາະ ພີ່ນ້ອງເນາະ ຖ້າທີມງານມາກ່ອນ. ເອົາ ອວຍໜ້າອວຍຕາມາ ທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຢູ່ເຮືອນຢູ່ຊານນ້ອງຊາຍ ພີ່ນ້ອງເອີຍ ທັກທາຍສະບາຍດີອີກເທື່ອໜຶ່ງເນາະ ພີ່ນ້ອງເນາະ. ສະບາຍດີເດີສາຍຟ້າ ເຮັດຫຍັງຢູ່ຫະ? ໂອ້ ຈັບຫຼິ້ນເຮັດຫຍັງ ແກ້ວນະ ຖິ້ມແມ. ແກ້ວຕິ ຖິ້ມ. ໂອ້ ຖິ້ມໃສ່ແຖວນີ້ ຕົວເອງແຮ່ງບໍ່ມັກໃສ່ເກີບຢູ່ຫັ້ນ. ຢ່າໄປຖິ້ມລົງໄຮ່ນາເດ້. ຖິ້ມໃສ? ຈັບເອົາອີກອັນໜຶ່ງຫະ ໄປຖິ້ມໃສ່ຫຼັກຮົ້ວພຸ້ນໄປ. ບຸນທະວີເດ້ຫຳ ໄປເຮືອນພໍ່ຊ່າງ. ໄປຫຍັງເຮືອນພໍ່ຊ່າງ? ໂອ້ ຫຼັກຮົ້ວຢາກກະໝຸ່ນເບິດເລີຍເນາະຫຳເນາະ. ບໍ່ໄດ້ມາຫຼາຍມື້ ອີ່ຫຍັງກໍປ່ຽນໄປໝົດ. ໂອ້ ນ້ອງເອີຍ ອັນຮົ້ວນີ້ຄືວ່າບ່າວແກ້ວອັນອັດຕັນໄວ້ແຫຼະຫຳ ມັນເປັນຈັ່ງໃດ? ມັນຄືຫຼຸດອອກແຫຼະ? ເຮົາກໍບໍ່ ຫຼືວ່າມີຄົນເປີດບໍ່? ເຮົາກໍບໍ່ຮູ້ຄືກັນເດ້. ພໍດີບ່າວນິວມາເຫັນມັນເປີດຈຶ່ງວຶ່ງຢູ່ ກໍເລີຍຂີ່ລົດເຂົ້າມາເລີຍນະພີ່ນ້ອງ. ອັນທີ່ຈິງຄະແນນມັນນັ້ນກະບໍ່ປິດຕາຍກະເກາະໄວ້ຫຳເອີຍ. ໃຜລະມາເຮັດຫຼັກນີ້ໃຫ້ເຈົ້ານີ້? ຫຼັກນີ້ໃຜເຮັດໃຫ້? ບ່າວແກ້ວເຮົາ. ເອີ ແລະເບື້ອງນີ້ລາວຈົ່ງໃຫ້ຄົນຍ່າງເຂົ້າບໍ່? ລາວລົດລາວເຂົ້າເບື້ອງນີ້. ລາວຈົ່ງໃຫ້ລົດລາວເຂົ້າ. ລາວລົດເຂົ້າໄດ້ເສີຍ ບາດແລລາວກໍປິດ ລາວເຂົ້າມານະ. ໂດຍ ເອົາຫຍັງປິດບາດນີ້? ເລີຍເອົາໄມ້ຫັ້ນເດ້. ເອົາໄມ້ນີ້ປິດ. ໂດຍ. ປິດແນວໃດ? ເອົາປິດ. ເອີ ປິດແບບນະ. ໂດຍ. ຢູ່ໃສ່ບໍ່ງົວນະ? ໂດຍ. ອັນນີ້ເຮົາກໍເກາະໄວ້ນີ້ ໄວ້ໃສ່. ລາວບໍ່ໄດ້ໃສ່ ນີ້. ແຕ່ວ່າເຮືອນເຈົ້າຕິຫຳ ນີ້ ມັນອອກເບິດແລ້ວນີ້ ມ້າງບໍ່? ວ້າວ ແມ່ຈະບອກໃຫ້ມ້າງ ແມ່ຈະຊິມາມ້າງບໍ່? ບໍ່ ຮະ? ບໍ່ ເບິ່ງ ໄອ້ໃສ່ໄມ້ນີ້ ເອົາໄວ້ມາບັງເອກລາວ. ຂຶ້ນໄປເບິ່ງເບິ່ງດູຫຳ ເຮືອນເຈົ້ານີ້ເບິ່ງ ເປັນຈັ່ງໃດລະ? ມັນຕັດຄໍກັບເຈົ້າເດ້ນີ້. ຫ້ອງນີ້ເວີຍ ບ່ອນສູ່ຫຼັບບ່ອນນອນ. ໂອ້ ໃສ່ຜ້າເໝັນແທ້ນີ້. ເດ້ ໃສ່ເຂົ້າໄປ ເຂົ້າໄປ ຊິເບິ່ງ. ອໍ ໂທ້ ອ້າຍຢ້ານແຕ່ງູເດີບາດນີ້ເດີ. ອ້າຍບໍ່ກ້າມ້າງດອກ ອັນນີ້ຢ້ານງູເດ້ຫຳເອີຍ. ເອີຍ ຄືເປັນຫຍັງອັນຫຍັງແຫຼະ. ຄືຂຶ້ນເບິ່ງດູຜ້າ ບໍ່ມີງູໄປຈັກໃນຜ້ານະ. ບໍ່ມີ ມີແຕ່ປູນ. ປູນມາແຕ່ໃສຫຳນະ? ປູນໂຕເຮັດໃຜວະ. ພີ່ນ້ອງເອີຍ ບຸນມີຄືຈ່ອຍແທ້ຫຳ. ແຕ່ຍັງບໍ່ໄດ້ຢຽບທ້ອງເພິ່ນເລີຍ. ເຂົ້າໄປເຮືອນເບິ່ງດູ ເດ້ ໄອ້ບີ້ຈະມາແຫຼະ. ແລ່ນໄປເປີດປະຕູໄອ້ບີ້ນີ້ໄປ. ເປີດບໍ່? ແລ່ນເປີດໂລດປະຕູນະ ເປີດແລ້ວກໍປິດໄວ້. ອ້າວ ເປີດມາ ເຂົ້າໄດ້ເລີຍ. ຫາແຕ່ຮອດນີ້ແຫຼະ ພໍດີແລ້ວ ບໍ່ບີມາກັນນີ້ແຫຼະນີ້ ມັນປິວໄປໃສ່ຫົນທາງແລ້ວ ນ້ອງຊາຍເຈົ້າວ່ານີ້. ໂອ້ຍ ຮື້ໂລດແລ້ວ. ວ່າຫຼາຍເລື່ອງໃດ ຈັກໜ້ອຍເປັນໂທດເປັນໜີ້ໃດເນາະ ພີ່ນ້ອງເນາະ. ກໍໄວ້ ກໍໄວ້. ນີ້ພີ່ນ້ອງເອີຍ ພໍດີບອມບີ້ມາແລ້ວ ໃຫ້ຮື້ຫຼັງຄາມັນອອກ ຮື້ຂ້າງມັນອອກ ປະໂລ່ງບາດນີ້ ເຮັດບ່ອນນັ່ງເຢັນ. ພາເຂົ້າໄປເບິ່ງເຮືອນປະ ເປັນຈັ່ງໃດແຫຼະເຮືອນປະ. ຝົນຕົກເຮັດເສັ້ນ ນອນໂຄດຈະຂວງ. ໃສ່ຜ້າເອີຍ ນອນຂວງ ຫົກແທ້ນີ້. ເອົາ ນອນ ບໍ່ ຮະ? ເປີດເບິ່ງດູປະຕູເບິ່ງນະຫະ. ມັນເປີດບໍ່ໄດ້ ບໍ່ໄດ້ເອົາກະແຈມາແຕ່ເຮືອນພໍ່ຊ່າງ. ບໍ່ໄດ້ເອົາກະແຈມາແຕ່ເຮືອນພໍ່ຊ່າງ. ໂດຍ. ກະແຈເຮົາປະແມ່ນເຮືອນ. ເຈົ້າໄປຫຍັງເຮືອນພໍ່ຊ່າງ? ໃຜຊິເບິ່ງເຮືອນເຈົ້າໄປເຮືອນພໍ່ຊ່າງ? ໄປແຕ່ນັ້ນແຫຼະ ໄປແລ້ວເຮົາກໍມາ ແລ້ວເຮົາກໍລືມກະແຈຢູ່ເຮືອນພໍ່ຊ່າງເລີຍ. ເອີຍ ພີ່ນ້ອງເອີຍ ເມື່ອຍເດ້. ເຮົາກໍລືມແຕ່ມື້ນັ້ນ ເຮົາກໍບໍ່ໄດ້ເອົາມາ. ຫົກແທ້ນີ້. ຫຍັງລະ ຖົງຫຍັງອັນນີ້ຫຳ? ຖົງຫຍັງ? ນີ້ ຜຸຍ. ຜຸຍ? ໃຜເອົາມາໃຫ້? ແມ່ເຮົາຊື້. ຊື້ມາໃຫ້ໃສ່ເຂົ້ານີ້? ໂດຍ ບຸນທະວີເພິ່ນ ແມ່ຝາກເງິນມາໃຫ້ເລີຍ. ຄືເໝັນຍ່ຽວແທ້ນີ້. ເອີ ຫ້ອງນີ້ ໂອ້ຍ ພີ່ນ້ອງເອີຍ ໃຜເອົາມາງາວນີ້? ເອີ ຂອງບຸນທະວີ. ຂອງບຸນທະວີ. ແມ່ນ. ຮະ? ແມ່ນລະ ຂອງບຸນທະວີແຕ່ດົນລະ. ໂອ້ຍເນາະ ໂທ້. ເອີ ອາຫານບັກດຳ ຜັກກຸນມີ. ເຈົ້າຕ້ອງທຳຄວາມສະອາດຄັ້ງໃຫຍ່ໂລດເຮືອນເຈົ້າບາດນີ້ນະ. ບໍ່ໄຫວແລ້ວ ສາຍຟ້າແບບນີ້ນະ. ໂດຍ. ຍອມ ຍອມ ອ້າຍຍອມແຮງ. ຍອມ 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 ຈັກຢູ່ແນວໃດນອນແນວໃດນີ້ ໂອ້ຍເນາະ. ມັກອັນນີ້ກະບໍ່ໄດ້ບອກລູກພີ່ເລີຍອັນນີ້ເນາະ ລູກພີ່ຢູ່ຮົກຢູ່ເຮືອນີ້. ສະບາຍໃຈມຶງເນາະ. ເອີ ຕີໄດ້ໜ້ອຍໜຶ່ງກໍບໍ່ໄດ້ເນາະມຶງເນາະ ບັກບຸນມີເນາະ. ຮ້າຍບໍ່ ຮ້າຍບໍ່ ຮ້າຍບໍ່? ບໍ່ໄຫວເລີຍໄດ໋ເຈົ້ານີ້ ສາຍຟ້າເອີຍ. ຊິໄດ້ເອົາໄປຝາກຄືອັນບຸນທະວີແລ້ວຈັກໜ່ອຍ. ເບິ່ງເຮືອນກໍບໍ່ສະອາດ. ມາ ມາ ຕັ້ງມານັ່ງເບິ່ງດູ ຊິລົມນຳນີ້. ສະບາຍດີເດີ ບອບບີ້. ໂດຍ. ຢູ່ຄົນດຽວເວີຍ. ຢູ່ຄົນດຽວ. ຄົນດຽວ. ມາຢູ່. ຍັງ. ໄປອີກແລ້ວ ມາແລ້ວກໍໄປເບິ່ງ ເຈົ້າເຂົ້າໄປເບິ່ງເຮືອນດີກວ່າຫາ ຂ້ອຍຈົນຕົກໃຈ. ມາວານນີ້ກໍບໍ່ໄດ້ເຂົ້າເລີຍ. ບໍ່. ນັ່ງຢູ່ຕຽງພຸ້ນນະ. ນັ່ງນີ້. ໂພດແລ້ວໄດ໋ນີ້ໄດ໋ ຊິໄດ້ເອົາໄປຝາກກັບອັນບຸດທະວີແລ້ວໄດ໋ນີ້ໄດ໋. ບັດນິວມາແລ້ວມີແຕ່ຢາກເອົາຄົນໄປຝາກ. ສັ່ງຂັງຢ່າງດຽວ. ສັ່ງຂັງຢ່າງດຽວ. ເປັນຈັ່ງໃດເຮີ້ຍ ບໍ່ໄດ້ໄປສົ່ງສະການບໍ່? ເບິ່ງເດີ ແຕ່ຊິເມືອທັນເດີ. ໂດຍ ກະທາງບ່າວນິວນະບໍ່ໄດ້ໄປພີ່ນ້ອງເອີຍເນາະ ກະຄືຮູ້ແຫຼະ ຍັງເຈັບຍັງເປັນຢູ່ ແລ້ວກະມີທາງພໍ່ແມ່ແຫຼະ ເພິ່ນທ້ວງມາວ່າ ບໍ່ເພິ່ງໃຫ້ໄປເຮືອນດີວ່າຊັ້ນນະ. ແມ່ນບໍ່? ແມ່ນ ບໍ່ເພິ່ງໃຫ້ໄປເຮືອນດີນະ ຢ້ານມັນເປັນນັ້ນເປັນນີ້ຫັ້ນແຫຼະ. ມີແຕ່ຜູ້ແຫຼະເພິ່ນສົ່ງສະການມາເຮືອນເປົ່າ ມື້ແລງພຸ້ນແຫຼະ ເຮົາຈັ່ງໄປງານກໍໄດ້ ບອບບີ້ເອີຍ. ແມ່ນແຫຼະ ເຮົາກໍໄປຫຼາຍຄືນເຕີບແລ້ວເດ້. ແມ່ນ ເຮົາກໍໄປສອງສາມຄືນແຫຼະ ພີ່ນ້ອງເອີຍເນາະ ທາງບ່າວນິວກັບບອບບີ້ກໍໄດ້. ກໍເລີຍວ່າມື້ນີ້ເປັນມື້ສົ່ງສະການ ບ່າວນິວກໍບໍ່ໄດ້ໄປເດີພີ່ນ້ອງເດີເນາະ. ຄືຄວາມເຊື່ອຫັ້ນແຫຼະພີ່ນ້ອງເອີຍເນາະ ຄວາມເຊື່ອບ້ານເມືອງເຮົານີ້ແຫຼະ ຍຸກ ເພິ່ນເວົ້າກັນຫັ້ນແຫຼະພີ່ນ້ອງເອີຍເນາະ ບໍ່ຢາກໃຫ້ໄປເຮືອນດີ ພີ່ນ້ອງເອີຍ ແມ່ນຜິດ ແມ່ນແນວໃດ? ບຸນທະວີຍັງບໍ່ມາເລີຍບໍ່ຫຳ? ໂດຍ ໄປຈັບເອົາໄປຝາກໄປ ເອົາໄປນຳກັນເບິດສອງອ້າຍນ້ອງເລີຍໄປ. ໄປບໍ່ເຈົ້າກະ? ບໍ່ ເຈົ້າກະຊິໄປບໍ່? ໂອ້ ເວົ້າຫຍອກຊື່ໆ ອັນນັ້ນ. ຮະ ຈັງວ່າຊິເວົ້າຫຍັງວະພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວ? ຮະ ກິນລະ ກິນແຫຼະ. ອ້າຍຄືເຫັນໃນຄລິບໃຜວ່າຢາກ ອັນ ນ້ອງສາຍຟ້າຊິໄປຢູ່ໄທແລ້ວວະ? ແມ່ວ່າ ແມ່ຊິໃຫ້ໄປ. ມາ ປິ່ນໜ້າເວົ້ານຳກ້ອງດີໆ ມາຈົບເຈືອມາ. ໃຜຊິໄປໄທກໍ? ແມ່ວ່າຊິໃຫ້ໄປ ແມ່ວ່າຊິໃຫ້ໄປຫາ ແມ່ວ່າຊິໃຫ້ໄປຢູ່ນຳ. ແມ່ເຈົ້າວ່າຊິໃຫ້ໄປຢູ່ນຳ? ໂດຍ. ເຈົ້າຢາກໄປຢູ່ບໍ່ເຈົ້ານະ? ໄປຢູ່. ເອີ ຊິໄປເປັນບ່າວກຸງເທບບໍ່? ຊິໃຫ້ນ້ອງເຮົາມາຢູ່. ຮະ? ຊິໃຫ້ນ້ອງເຮົາມາຢູ່. ຊິໃຫ້ນ້ອງເຈົ້າມາຢູ່ ແລ້ວເອົາເຈົ້າໄປບາດນີ້? ໂດຍ ແມ່ວ່າໃຫ້ນ້ອງເຮົາໄປຢູ່ນຳພໍ່ຊ່າງ ໃຫ້ເພິ່ນເຂົ້າໂຮງຮຽນ. ຄືສະບາຍແທ້ແມ່ເຈົ້ານະ ບໍ່? ລາວຊິຈ້າງ ລາວຊິໃຫ້ພໍ່ຊ່າງເດືອນລະພັນ ລາວວ່າ. ເອີ ສະບາຍເນາະ ຄວາມຄິດແມ່ເຈົ້າເນາະ. ຢາກເອົາລູກຜູ້ໃດໄປຢູ່ນຳໃຜກໍ ຄັກອີ່ຫຼີພີ່ນ້ອງ. ຊິເອົາເຈົ້າໄປຢູ່ນຳ ແລະ ຊິເອົານ້ອງເຈົ້າມາຝາກກັບພໍ່ຊ່າງ ໃຫ້ໄປຮຽນບໍ່ຫາ? ເຂົ້າໂຮງຮຽນລາວວ່າ. ຄັນວ່າແນວນັ້ນຄືບໍ່ເຂົ້າໂຮງຮຽນຢູ່ໄທເລີຍຊັ້ນ? ກໍບໍ່. ແລະເຈົ້າບໍ່ມີບັດມີເບີອີກເດ້ ເຈົ້າໄປຢູ່ໄທ. ເອົາ ແມ່ວ່າລາວຊິເຮັດໃຫ້ ຊິເຮັດບັດໃຫ້. ໂດຍ. ແຮງໜັກໄປໃຫຍ່ອີກພີ່ນ້ອງເອີຍ ບາດນີ້ ເຮັດບັດໃຫ້ກະມາຕໍ່ບັດແຕ່ລະເດືອນ ແຕ່ລະເດືອນກະບໍ່ແມ່ນງ່າຍເວົ້າ. ຍາກໃດ໋ໄປຢູ່ພຸ້ນພີ່ນ້ອງເອີຍເນາະ. ເຮືອນຊານທາງພໍ່ແມ່ FC ກໍເຮັດໃຫ້ໝົດແລ້ວ ແລ້ວຊິພາກັນໜີໄປໝົດແລ້ວບາດນີ້. ມີແຕ່ໃຫ້ອ້າຍຄືນເດີຊະເດີ ຫຳເດີ. ເຮືອນນີ້ອ້າຍຊິມາຢູ່ເດີ ຫຳເດີ. ໄດ້ຢູ່ບໍ່? ໂດຍ. ອ້າຍບອກແມ່ເຈົ້າເດີ ບ່າວນິວກັບບ່າວບີ້ຊິມາຢູ່ອັນນີ້ເຮືອນນະ ໄປໂລດບັດນີ້. ຫົວເນາະ ບ່າວບີ້ ຄັກແລ້ວມາຢູ່ນີ້. ໂອ້ ແຕ່ໂຄບເລີຍ ພໍດີໃກ້ວຽກໃກ້ງານເລີຍເນາະ ບ່າວບີ້. ເອີ ເພິ່ນໄປກວ່າອ້າຍຊິມາຢູ່ໂລດບາດ. ເສຍເງິນຕື່ມນ້ຳມັນດີກວ່າ. ໄປກະ ນຳບໍ່ວ່າເນາະ ຍັງບໍ່ໄດ້ດອກ. ຄະແນນເຈົ້າຊິເອົາສາຍຟ້າໄປລ້ຽງ ຄືບໍ່ຝາກເງິນມາແຕ່ລະເດືອນໃຫ້ນ້ອງສາຍຟ້າເພິ່ນໄວ້ຊື້ຢູ່ຊື້ກິນບໍ່ດີກວ່າບໍ? ເອົາເງິນໄປເຮັດບັດນະ. ຄວາມຄິດບ່າວນິວໄດ໋ພີ່ນ້ອງເອີຍເນາະ ກະແລ້ວແຕ່ຄອບຄົວເພິ່ນດອກພີ່ນ້ອງເອີຍເນາະ. ແລ້ວຊິເອົາລູກມາຢູ່ກັບພໍ່ຊ່າງ ມັນກະຊິຄືບໍ່ຫັ້ນນະພີ່ນ້ອງເອີຍເນາະ. ໝູ່ເຈົ້າພາກັນເຮັດແນວໃດນີ້ບິ? ອັນນີ້ ເຮັດເອງ. ອັນນີ້ແຫຼະ ຈ້າງເຮັດບໍ່ ຫຼືວ່າເຮັດເອງ? ເຮັດເອງແຫຼະ. ເອີ ງາມເຊີຍເນາະຊັ້ນ. ເຮັດກັບສາຍຟ້າ. ງາມເຊີຍ. ນັ້ນແຫຼະພີ່ນ້ອງເອີຍເນາະ ກະແລ້ວແຕ່ຄອບຄົວເພິ່ນເນາະພີ່ນ້ອງເນາະ. ທາງເຮົາກະມີໜ້າທີ່ຊ່ອຍກະໄດ້ ຊ່ອຍໄດ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເຮືອນກະໄດ້ໜຶ່ງຫຼັງ ແນວຢູ່ແນວກິນກະນີ້ແຫຼະພີ່ນ້ອງເອີຍ ຕາມພີ່ນ້ອງເຫັນນີ້ແຫຼະ ທາງທີມງານເຮົາຊ່ອຍ ແລ້ວກະທາງຜູ້ໃຫຍ່ໃຈດີເພິ່ນຊ່ອຍເນາະພີ່ນ້ອງເນາະ. ກະເປັນຈັ່ງໃດພາຍຂ້າງໜ້າກະແລ້ວແຕ່ຊະຕາກຳທາງຄອບຄົວເພິ່ນເນາະພີ່ນ້ອງເນາະ. ທາງເປັນຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ເຮົາກໍຊົດຊ່ອຍມາໄດ້ສ່ຳນີ້ແຫຼະເນາະພີ່ນ້ອງເນາະ. ພີ່ນ້ອງເອີຍ ອ້າຍຊື້ບາບີ້ຂ້ອຍຫານີ້ກວ່າ. ເອົາອັນເຈວເລ່ຢູ່ໃນອັນເບາະລົດໃຫ້ຂ້ອຍດີກວ່າ. ຊິເຈວເລ່ຝາກເສື້ອຜ້າບໍ່? ແມ່ນ. ເຈົ້າກໍຢາກບໍ່? ຢາກແລ້ວ. ເອີ ກໍມີສອງອັນກໍກິນໂລດແລ້ວບັດເຈົ້າ. ຂ້ອຍໄຂແມ່ນແລ້ວ. ເອົ້າ ລັອກແລ້ວບໍ່? ເອີ ໃຊ້ບີບໄດ້ເລີຍໄດ໋ ບໍ່ໄດ້ປິດແຮງໆ. ບໍ່ໄດ້. ເອົາບໍ່ໄດ້ບໍ່? ກົດບໍ່ໄດ້ ຕ້ອງເອົາກະແຈໄປ. ອັນນີ້ກະ ພີ່ນ້ອງເອີຍ ເຮົາດີແຂນໄປບາດໃດກໍຕີເຮົາບາດນັ້ນ. ອັນນີ້ກະແມງມ້າ ມັນຟັນເຈັບເຕີບເລີຍເນາະ. ບໍ່ເຈັບ. ໄປແລ້ວ. ເອົາມາໂລດເປັນຖົງ. ມັນບິນໄປຮອດໃສ? ມັນມີສອງອັນ ເອົາໂລດ ເຈົ້າອັນໜຶ່ງ ສາຍຟ້າອັນໜຶ່ງ. ຮະ? ປາ ສອງຈະເປັນໄງ? ເຈົ້າກິນໂລດອັນໜຶ່ງນະ ຂ້ອຍກິນບໍ່ໄດ້. ກິນບໍ່? ຈະໄດ້ ກິນເບຍເນາະ. ບໍ່ ກິນໂລດຈ້ະ. ໄປທາງໃດມື້ນີ້? ຢູ່ນີ້ແຫຼະ ແລ້ວກໍຊິແລ່ນໄປຫານ້ອງນ້ອຍຈັກເລັກຈັກນ້ອຍ ແລ້ວກໍຊິເມືອຫວາ. ໂອ້ 12 ປາຍໂມງແລ້ວເດ້. ມາ ໄວເນາະ. ໄວນະ ຕື່ນແຕ່ເຊົ້າຢູ່ ມາຊ່ວຍ. ກິນໄດ້ໄໝ? ອ້າຍບໍ່ໄດ້ມາຈັກມື້ແລ້ວ? ກໍເມື່ອແຕ່ເຈົ້າ ເປັນທິດແລ້ວ. ເອີຍ ໂພດໂພ ບຸນທະວີກະ ນີ້ ທັງໂພດທັງໂພ. ກຳລັງມ່ວນແລ້ວໄປ ໝາກໂມໝາກແຕງ ມີຮອດມີດຮອດງ່າວຜູ້ຢູ່ໃນເຮືອນດຽວນີ້ນະ. ແມ່ນບໍ່? ແຕ່ເບິ່ງດູນະ. ບໍ່ ເອົາອອກມາກໍຢ່າ ຢ້ານ ມັນຢ້ານຊ່ອງປິວ. ຢ້ານເດ້ເນາະ. ຖ້າຂ້ອຍຢ້ານໄປປິວບໍ່? ຈັງຫວະ ເອົາໄວ້ເລີຍ. ຂອງບຸນທະວີ ແລ້ວກໍຂອງໝູ່ເພິ່ນ. ເອົາມາໄວ້ນີ້. ບຸນທະວີກໍມີອີກ. ນີ້ລະ. ໂອ້ຍ ໄປພັນກັນເນາະ. ກຳລັງຫ້າວນະ ຊ່ວງນີ້ກຳລັງຫ້າວ ພີ່ນ້ອງເອີຍ. ແດດຮ້ອນອີ່ຫຼີນີ້. ບໍ່ນ້ຳໄປ. ນອນຫຼັບໂພດ. ຕະບະເດ້ ເສື້ອເອົາມາແຕ່ເຊໂນພຸ້ນ ຍັງບໍ່ໄດ້ປ່ຽນເທົ່າປານນີ້. ເອົ້າ ເຂົ້າເດືອນໜຶ່ງແລ້ວບໍ່? ອໍ ຮ້ອນແທ້ວະ. ເອົາ ຝົນຊິຕົກອີກແລ້ວ. ເອົ້າອີ່ຫຼີ. ອ້າວ ດຽວນີ້ຕ້ອງພຸ້ນ ຢູ່ພຸ້ນ. ຮະ ຂະໜົມໃຜຊື້ມາໄປປະແມ່ນຢູ່ພຸ້ນ ແມ່ນບໍ່? ຂະໜົມບໍ່? ເອົາ ໃຜມາຫາເຈົ້າ? ບ່າວບຸນ. ໂອ້ຍ ບຸນມາຫວາ? ໄດ້ຂຶ້ນໄປບໍ່ ຫຼືລາວລົງມາ? ບໍ່ຂຶ້ນ ໄດ້ຂຶ້ນເຊໂປນກັບບ່າວນັ້ນ ບ່າວຕູນ ບ່າວຕູນກັບບ່າວບຸນ. ພີ່ນ້ອງເອີຍ ດຽວທາງບ່າວນິວຊິຂໍໂຕກ່ອນເດີພີ່ນ້ອງ. ເປັນຈັ່ງໃດຈັ່ງວ່າກັນເນາະ ເລື່ອງເຮືອນເລື່ອງຊານຫຼັງເກົ່າກໍໄດ້ ແຕ່ວ່ານັ້ນກໍນີ້ແຫຼະ ພີ່ນ້ອງ ແລ້ວກໍບາບີນີ້ ຄັນມັນຮົ່ມພຸ້ນແຫຼະພີ່ນ້ອງເອີຍເນາະ ມັນແດດແບບນີ້ກໍບໍ່ໄຫວ. ຍາກເນາະນີ້. ຢືນຢູ່ລຸ່ມໄມ້ຖັງອອກກໍໄດ້ດອກ. ເອົາແຕ່ສັງກະສີມັນອອກຫັ້ນນະ. ເພາະວ່າສະພາບມັນປິວໄປໃສ່ລົດຂະເຈົ້າມື້ນະ ມື້ລົມແຮງໆນະ. ໄປໆ ສະບາຍດີປ້າລຸງແດ່. ໄປກ່ອນບັດນີ້. ໄປໆ ພີ່ນ້ອງເອີຍ ຢູ່ດີມີແຮງໝົດທຸກຜູ້ທຸກຄົນເດີພີ່ນ້ອງເດີ. ພົບພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນແລ້ວ.